ໃນງານສະຫຼອງວັນເກີດມົດນ້ອຍ ແລະ ໝູ່ເພື່ອນພາກັນເຕັ້ນຢ່າງມ່ວນຊື່ນ. ມົດນ້ອຍເຕັ້ນຢ່າງບໍ່ລະມັດລະວັງ ຈຶ່ງຕົກຈາກງ່າໄມ້ລົງສູ່ໜອງນ້ຳ. ມົດນ້ອຍຄິດວ່າຫາງຂອງແຂ້ແມ່ນຂອນໄມ້ ຈຶ່ງຟ້າວປີນຂຶ້ນ. ແຂ້ຕົກໃຈ ແລະ ກະຫຼຽມຫາງ ຈຶ່ງແກວ່ງຫາງຢ່າງແຮງ ເລີຍເຮັດໃຫ້ມົດນ້ອຍຕົກລົງນ້ຳອີກ. ມົດນ້ອຍຟ້າວປີນຂຶ້ນເທິງກ້ອນຫີນທີ່ຢູ່ໃກ້ໆລາວນັ້ນ. ພໍດີພວກໝູ່ປາມາເຫັນ ຈຶ່ງເວົ້າກັບມົດນ້ອຍວ່າ, ມົດເອີຍ, ເຈົ້າເຮັດຫຍັງຢູ່ເທິງກ້ອນຫີນຫັ້ນ? ມາລອຍນ້ຳຫຼິ້ນກັບພວກເຮົາບໍ? ບໍ່, ຂ້ອຍລອຍນ້ຳບໍ່ເປັນ. ຂ້ອຍຄິດຮອດໝູ່ ແລະ ບ້ານຂອງຂ້ອຍ. ຂ້ອຍຄ້າງຢູ່ກ້ອນຫີນ ຈຶ່ງກັບບ້ານບໍ່ໄດ້. ຈາກນັ້ນຝູງແມງປໍບິນມາພໍ້ ຈຶ່ງເວົ້າກັບມົດວ່າ, ມົດເອີຍ, ເຈົ້າເຮັດຫຍັງຢູ່ເທິງກ້ອນຫີນຫັ້ນ? ໄປບິນຫຼິ້ນກັບຂ້ອຍບໍ? ບໍ່, ຂ້ອຍບິນບໍ່ເປັນ. ຂ້ອຍຄິດຮອດໝູ່ ແລະ ບ້ານຂອງຂ້ອຍ. ຂ້ອຍຄ້າງຢູ່ກ້ອນຫີນ ຈຶ່ງກັບບ້ານບໍ່ໄດ້. ຈາກນັ້ນລາວກໍເຫັນກົບ. ກົບໄດ້ເວົ້າກັບມົດນ້ອຍວ່າ, ມົດເອີຍ, ເຈົ້າເຮັດຫຍັງຢູ່ເທິງກ້ອນຫີນຫັ້ນ? ລົງມາຫຼິ້ນນ້ຳກັບຂ້ອຍບໍ? ບໍ່, ຂ້ອຍລອຍນ້ຳບໍ່ເປັນ. ຂ້ອຍຄິດຮອດໝູ່ ແລະ ບ້ານຂອງຂ້ອຍ. ມົດຕອບ. ມື້ຕໍ່ມາມົດນ້ອຍເຫັນຄົນພາຍເຮືອຜ່ານມາ, ລາວຈຶ່ງຄິດວ່າຄວນຈະຫາສິ່ງໃດໜຶ່ງມາເຮັດເຮືອ. ມົດນ້ອຍກໍຄິດອອກ ຈຶ່ງໂດດຂຶ້ນໃບໄມ້ ພໍຮອດເຮືອພາຍເຂົ້າຫາຝັ່ງ ຈົນສາມາດກັບຄືນເຮືອນ ແລະ ໄປຫາໝູ່ເພື່ອນໄດ້ຢ່າງປອດໄພ. ນິທານເລື່ອງມົດ ກໍຈົບພຽງສ່ຳນີ້ເນາະ. ຝາກກົດໄລ ກົດແຊ ກົດຕິດຕາມຊ່ອງຄູຫວານປາແດ່ເດີ.